ສະບາຍດີ. ນີ້ຫຼັງຈາກທີ່ກັບມາຈາກສະໜາມເນາະ ດຽວຊິເອົາແບບມາໃຫ້ເບິ່ງອີກຫຼັງໜຶ່ງເນາະ ທາງຫຼັງນີ້ເລີຍນີ້. ໂຕນີ້ຈະເປັນເຮືອນຊັ້ນດຽວຄືກັນເນາະ ໂຕນີ້ຈະມີສາມຫ້ອງນອນ ແລ້ວກໍສອງຫ້ອງນ້ຳ. ນີ້ຊິເອົາຂຶ້ນແຜນຜັງພາຍໃນໃຫ້ເບິ່ງເນາະ. ຫ້ອງນ້ຳມັນຈະມີສອງຫ້ອງ ແຕ່ວ່າຫ້ອງໜຶ່ງຈະຢູ່ທາງນອກເນາະ ເພື່ອວ່າຊິໄດ້ຮັບແຂກຄົນນອກ ກໍຊິເຂົ້າໄດ້ຄືກັນເນາະ. ຫ້ອງຄົວແມ່ນເຮົາຈະເຮັດຢູ່ພາຍໃນເນາະ ເພື່ອຍາມຄ່ຳຄືນມາກໍຊິແຕ່ງກິນ ກໍຈຶ່ງບໍ່ໄດ້ອອກໄປນອກເນາະ ສະດວກສະບາຍ. ທາງຂວາມືຂອງເຮືອນໂຕນີ້ ເບິ່ງຈາກດ້ານໜ້າໄປກໍຊິເປັນບ່ອນຈອດລົດເນາະ ເປັນບ່ອນຈອດລົດ. ພາຍນອກກໍຊິຕົກແຕ່ງປະມານນີ້ເນາະ ນີ້ ຕົກແຕ່ງປະມານນີ້. ມີຜູ້ໃດສົນໃຈກໍຕິດຕໍ່ຫາໄດ້ເນາະ. ເຮືອນຫຼັງນີ້ງົບກໍ່ສ້າງປັດຈຸບັນແມ່ນ 1,750,000 ບາດເນາະ ຖືວ່າເຮັດແລ້ວເບິດເລີຍເນາະ. ລາຄານີ້ແມ່ນສະເພາະນະຄອນຫຼວງນີ້ເນາະ ເພາະວ່າຕ່າງແຂວງແມ່ນລາຄາຈະຕ່າງກັນເນາະ.